ກໍນ້ອງອາຍຸ 18 ປີເນາະ. ຈັ່ງໃດທີ່ຜ່ານມາເຄີຍມີສາມີແລ້ວບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍເນາະ ເປັນສາວໂສດທີ່ຍັງບໍ່ທັນເຄີຍຜ່ານການແຕ່ງງານເນາະ ວ່າຊັ້ນເນາະ. ແມ່ນ. ໂດຍ ໂດຍ ຈັ່ງໃດມາມື້ນີ້ຄືມາເປີດໃຈນີ້ ຈັ່ງໃດ ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດແລ້ວເນາະ? ຢາກໄດ້ຄູ່ຊີວິດ. ໂອ້ ພ້ອມທີ່ຈະສ້າງຄອບຄົວແລ້ວ? ແມ່ນ ພ້ອມແລ້ວ. ໂອ້ ໂດຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າ. ມື້ນີ້ທຸກຄົນເນາະ ທາງບ່າວສີລັດເອງກໍໄດ້ມາເປີດໃຈຜູ້ສາວໂສດຕາມເຄີຍທຸກຄົນເນາະ. ມາມື້ນີ້ກໍຖືວ່າເປັນສາວໂສດຜູ້ໜ້າຕາດີທຸກຄົນເນາະ ຫຸ່ນຮອຍຜິວພັນຖືວ່າດີໃຊ້ໄດ້ເນາະທຸກຄົນເນາະ. ແຕ່ວ່າເລື່ອງສະເປັກນີ້ກໍຂອງໜຸ່ມໆນີ້ຊິຖືກໃຈຫຼືບໍ່ແຫຼະທຸກຄົນ. ມາເປີດໃຈມື້ນີ້ກໍຖືວ່າ ສຳລັບນ້ອງຄົນນີ້ກໍເພິ່ນກໍບໍ່ໄດ້ຈຳກັດອາຍຸທຸກຄົນເນາະ ອາຍຸສ່ຳໃດກໍໄດ້ ເພິ່ນວ່າເລື່ອງໜ້າຕົງໜ້າຕາ ຊິຫຼໍ່ບໍ່ລວຍ ເຮັດອາຊີບຫຍັງ ທາງນ້ອງເອງເພິ່ນນີ້ກໍສາມາດຮັບໄດ້ ໂອ້ລົມໄດ້. ແຕ່ໃນການທີ່ນ້ອງເພິ່ນມາເປີດໃຈນີ້ ຄືນ້ອງເພິ່ນຕ້ອງການສາມີເລີຍທຸກຄົນເນາະ. ກໍບໍ່ໄດ້ວ່າຊິມາເປີດໃຈຫາຊູ້ຫາແຟນເນາະທຸກຄົນ ຫຼືວ່າຄຸຍຫຼິ້ນໆຫັ້ນແຫຼະ. ກໍຄືນ້ອງເພິ່ນຕັ້ງໃຈມາເປີດໃຈນີ້ ຄືແບບ ຄັນວ່າພາສາແບບຕົງໆບ້ານໆເຮົາ ຄືຢາກໄດ້ຜົວຫັ້ນແຫຼະທຸກຄົນເນາະ. ແຕ່ນ້ອງເພິ່ນ ຖ້າວ່າມີຄົນເຂົ້າມາລົມມາຈີບ ນ້ອງເພິ່ນກໍຊິຂໍເວລາເບິ່ງໃຈກັນເລັກໆນ້ອຍໆໄດ້ທຸກຄົນເນາະ. ອັນນີ້ຄືເປັນເຮືອນຂອງນ້ອງເພິ່ນຫັ້ນແຫຼະທຸກຄົນ ກໍເປັນເຮືອນມູນເນາະ ເປັນເຮືອນມູນ ເປັນເຮືອນຂອງປູ່ຂອງຍ່າ ຫຼືວ່າຂອງພໍ່ເຖົ້າແມ່ນາຍເພິ່ນນີ້ແຫຼະ. ສຳລັບເລື່ອງຂອງສາວໂສດເຮົາໃນມື້ນີ້ເນາະ ຈະຕົງປະເດັນກັບໜຸ່ມໂສດທີ່ວ່າຕ້ອງການຫຼືບໍ່ແຫຼະທຸກຄົນເນາະ. ກໍມີແຕ່ວ່າເຂົ້າໄປຮັບຟັງຮັບຊົມຄລິບນີ້ໄປພ້ອມໆກັນທຸກຄົນເນາະ. ຖ້າເກີດວ່າເຫັນແລ້ວຖືກອົກຖືກໃຈ ຢາກທຳຄວາມຮູ້ຈັກກັບນ້ອງເພິ່ນ ກໍສາມາດທັກທາຍເຂົ້າມາໄດ້ເນາະ. ໄປ ຈັ່ງໃດກໍໄປໂອ້ລົມກັບນ້ອງເລີຍທຸກຄົນ. ໂອເຄທຸກຄົນເນາະ ມື້ນີ້ກໍໄດ້ມາຫາຜູ້ສາວໂສດອີກແລ້ວທຸກຄົນເນາະ ກໍເປັນສາວໂສດຜູ້ໜ້າຕາດີ ຜູ້ຈົບຜູ້ງາມ. ໂດຍ. ເນາະທຸກຄົນ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ຈັ່ງໃດ FC ຖືກອົກຖືກໃຈຫຼືບໍ່ເນາະ ສຳລັບສາວໂສດຄົນນີ້ເນາະທຸກຄົນເນາະ. ແນະນຳໂຕດ້ວຍນ້ອງຫຼ້າ ຊື່ແນວໃດນີ້? ນ້ອງຊື່ນ້ອງກຸກກິກ ອາຍຸ 18 ປີ ຢູ່ບ້ານເຊໂນ. ສາວເຊໂນເນາະທຸກຄົນເນາະ ອາຍຸ 18 ປີຫັ້ນນະເນາະທຸກຄົນ. ກໍຜູ້ຈົບຜູ້ງາມທຸກຄົນເນາະ ແຕ່ວ່າຫຸ່ນນ້ອຍແຮງທຸກຄົນເນາະ. ເປັນຄົນໂຕນ້ອຍ. ໂອ້ ແຕ່ເກີດເລີຍບໍ່? ແມ່ນ. ນ້ຳໜັກຫຼາຍປານໃດຕອນນີ້ນະ? ນ້ຳໜັກປະມານຊິເຂົ້າ 40 ແລ້ວ ເພາະວ່າເປັນຄົນຫຸ່ນນ້ອຍ. ເຂົ້າ 40. ຮອດ 40 ບໍ່ນີ້? ຫຸ່ນນ້ອຍເນາະທຸກຄົນເນາະ. ຫຸ່ນນ້ອຍຫຸ່ນດີທຸກຄົນເນາະ ຫຸ່ນທີ່ແບບວ່າສາວໆຫຼາຍຄົນຕາມຫານະ. ແມ່ນຢູ່ເນາະ. ຄວາມສູງເດ້ນ້ອງຫຼ້າເທົ່າໃດນີ້? ປະມານ 160 ປາຍ. ປະມານ 160 ປາຍ. ໂອ້ໂຫ ຫຸ່ນດີ ໂດຍ ຕົງສະເປັກໜຸ່ມໆເລີຍແບບນີ້. ກໍນ້ອງອາຍຸ 18 ປີເນາະ. ຈັ່ງໃດທີ່ຜ່ານມາເຄີຍມີສາມີແລ້ວບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍເນາະ ເປັນສາວໂສດທີ່ຍັງບໍ່ທັນເຄີຍຜ່ານການແຕ່ງງານເນາະ ວ່າຊັ້ນເນາະ. ແມ່ນ. ໂດຍ ໂດຍ ຈັ່ງໃດມາມື້ນີ້ຄືມາເປີດໃຈນີ້ ຈັ່ງໃດ ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດແລ້ວເນາະ? ຢາກໄດ້ຄູ່ຊີວິດ. ໂອ້ ພ້ອມທີ່ຈະສ້າງຄອບຄົວແລ້ວ? ແມ່ນ ພ້ອມແລ້ວ. ໂອ້ ໂດຍ ໂດຍ ຄືວ່າ 18 ປີນີ້ ຖ້າວ່າຢາກສ້າງຄອບຄົວນີ້ ຖ້ານ້ອງໄດ້ລົມນີ້ ຊິສຶກສາກັບໜຸ່ມໂສດເຮົາດົນບໍ່? ປະມານ 5-6 ເດືອນ ເບິ່ງໃຈກັນໄປກ່ອນ. ຂໍເບິ່ງເວລາເບິ່ງໃຈກັນເນາະ. ແມ່ນ ປະມານ 5-6 ເດືອນ. ເບິ່ງນິໄສກັນພ້ອມ. ໂດຍ ໂດຍ ຖ້າເວົ້າເລື່ອງນິໄສໜຸ່ມໆນີ້ ນ້ອງມັກຄົນນິໄສແບບໃດນ້ອງລະ? ນ້ອງມັກຄົນນິໄສດີ. ນ້ອງ ຄົນມັກຊ່ວຍເຫຼືອຄົນ. ມັກຊ່ວຍເຫຼືອຄົນ. ແມ່ນ. ໂອ້ ນິໄສດີໃຈບຸນເນາະ. ແມ່ນ. ມັກຊ່ວຍເຫຼືອຄົນທີ່ແບບວ່າ ຄັນຊິເວົ້າກະແບບ ເຂົາເຈົ້າບໍ່ມີ ຫຼືວ່າທຸກກວ່າເຮົາເນາະ. ແມ່ນ. ຄືນ້ອງກໍມີຄວາມຄິດທາງດ້ານນີ້ນຳແມ່ນບໍ່? ແມ່ນ. ໂອ້ ໂດຍ ໂດຍ ເນາະ. ຄືນ້ອງອາຍຸ 18 ປີ ຖ້ານ້ອງຢາກໄດ້ສາມີນີ້ ຊິເອົາອາຍຸຫຼາຍປານໃດຊະ? 20 ປາຍປີຂຶ້ນໄປ. ໂອ້ ເອົາອາຍຸ 20 ປາຍປີຂຶ້ນໄປເນາະ. ແມ່ນ. ຂຶ້ນໄປແບບບໍ່ມີຈຳກັດບໍ່? ໂດຍ ບໍ່ມີຈຳກັດ. ໂອ້ ແຕ່ວ່າຂໍໃຫ້ 20 ຂຶ້ນໄປເນາະ. ໂດຍ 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 ອາຍຸ 20 ປາຍປີຂຶ້ນໄປ ຖ້າໃນກໍລະນີແບບວ່າເປັນໜຸ່ມສູງໄວເນາະ ຫຼືວ່າແບບລຸ້ນແບບອາຍຸ 50-60 ປີ ແລະເພິ່ນນີ້ເຄີຍມີລູກມີເມຍມາກ່ອນ ນ້ອງກໍຊິລົມກັບເພິ່ນໄດ້ບໍ່? ໄດ້ ຮັບໄດ້ທຸກຢ່າງ ຂໍເພິ່ນຮັກເຮົາກໍພໍ. ເນັ້ນແຕ່ເພິ່ນຮັກເຮົາເນາະ. ແມ່ນ. ຖ້າເພິ່ນຮັກເຮົາ ເຮົານີ້ກໍຮັກເພິ່ນຄືກັນເນາະ. ແມ່ນ. ເຖິງເພິ່ນຊິມີລູກຕິດກໍຕາມແມ່ນບໍ່? ໂດຍ. ໂອ້ ໂດຍໆ ເນາະທຸກຄົນ. ໃນການເປີດໃຈຫາສາມີນີ້ ມີຄວາມໝັ້ນໃຈຕົວເອງນີ້ຈັກເປີເຊັນແລ້ວນ້ອງຫຼ້ານີ້? 100. 100 ເລີຍບໍ່? ໂດຍ. ໂອ້ ໂດຍ ຄືນ້ອງເປັນຄົນຫຸ່ນນ້ອຍເນາະ. ແມ່ນ. ຫຼືວ່າ ຄົນຕົວນ້ອຍ. ຄົນຫຸ່ນນ້ອຍ ເປັນຜູ້ຈົບຜູ້ງາມ. ແລະເລື່ອງຜູ້ບ່າວແບບສະເປັກນ້ອງນີ້ສະ ມັກແບບໃດຊັ້ນນະ? ຄົນສູງໜ້ອຍໜຶ່ງ. ສູງໜ້ອຍໜຶ່ງ. ໂດຍ. ສູງກວ່ານ້ອງແມ່ນບໍ່? ແມ່ນ. ຫຸ່ນນ້ອຍເພິ່ນເດ້ຊະ? ຫຸ່ນແບບໃດກໍໄດ້. ຫຸ່ນດີ ກ້າມບຶກ ຫຼືວ່າອ້ວນໆແດ່ຈັກໜ້ອຍນີ້ກໍໄດ້ແມ່ນບໍ່? ໄດ້. ໂອ້ ໂດຍໆ ແນ່ນອນເນາະ ເພາະວ່າໜຸ່ມໂສດເຮົາກະມີທັງບາງຄົນກະຫຸ່ນດີ ຫຼືວ່າຖ້າຄົນທີ່ມີອາຍຸເພິ່ນອາດຈະມີຫຸ່ນໃຫຍ່ແດ່ຈັກໜ້ອຍເນາະ. ໂດຍ. ເລື່ອງຜິວພັນເພິ່ນເດ້ຊະລູກ ບໍ່ ກະຮັບໄດ້ຢູ່ບໍ່ ແບບຄົນຜິວເຂັ້ມ ຜິວດຳ ຜິວຫຍັງນີ້ນະ? ໂດຍ ຮັບໄດ້ທຸກຢ່າງ. ຄືແບບໃດກໍໄດ້. ໂດຍ ມີບໍ່ຂໍ້ຕຳໜິທີ່ນ້ອງບໍ່ມັກໃນສິ່ງທີ່ຜູ້ຊາຍເປັນ? ໜຶ່ງ ຄືກິນເບຍ ສູບຢາ ນ້ອງບໍ່ມັກແບບນັ້ນ. ກິນເບຍສູບຢານີ້ຄືບໍ່ມັກແມ່ນບໍ່? ແມ່ນ. ໂອ້ ຖ້າຄົນທີ່ເຄີຍກິນ ແລະ ພ້ອມທີ່ຈະກັບຕົວກັບໃຈ ຫຼືວ່າເລີກເຫຼົ້າເລີກເບຍ ຍ້ອນຊິມາຄົບກັບນ້ອງນີ້ ນ້ອງຊິໃຫ້ໂອກາດເພິ່ນຢູ່ບໍ່? ໃຫ້ໂອກາດໄດ້. ໃຫ້ໂອກາດໄດ້ເນາະ. ໂດຍ. ຄືນ້ອງນີ້ບໍ່ໄດ້ກິນເຫຼົ້າກິນເບຍບໍ່? ບໍ່ໄດ້ກິນ ດົນໆກິນເທື່ອຫັ້ນນະ. ບໍ່ຄ່ອຍໄດ້ກິນເບຍ. ໂດຍ ແຕ່ຖ້າໜຸ່ມໆເພິ່ນກໍດົນໆກິນເທື່ອໄດ້ຊະ ຊິວ່າແນວໃດ? ໄດ້ຢູ່. ໄດ້ຢູ່. ໂອ້ ສະແດງວ່າສິ່ງທີ່ນ້ອງບໍ່ມັກນີ້ຄືຄົນທີ່ວ່າກິນທຸກມື້ ເມົາທຸກມື້ເນາະ. ແມ່ນ. ຖ້າວ່າດົນໆກິນເທື່ອໜຶ່ງນີ້ຊິໄດ້ຢູ່. ໂດຍ. ສູບຢານີ້ຈັ່ງໃດ ຕັດຂາດເລີຍບໍ່? ແມ່ນ ຕັດຂາດເລີຍ ນ້ອງບໍ່ມັກ. ຄືບໍ່ມັກເນາະ. ແມ່ນ. ນີ້ເປັນຄວາມທີ່ບໍ່ມັກສ່ວນຕົວເນາະທຸກຄົນເນາະ. ຖ້າເຮົາບໍ່ມັກເຮົາກໍເວົ້າອອກມາ ເພື່ອໜຸ່ມບາງຄົນເພິ່ນກະເລີກໄດ້ ກະໃຫ້ໂອກາດເພິ່ນ. ແມ່ນ. ວ່າຄົນໃດເລີກບໍ່ໄດ້ກະເສຍໃຈນຳເນາະ. ໂດຍ ແລ້ວທຸກມື້ຊີ້ນ້ອງຢູ່ເຮືອນກັບໃຜຊະທຸກມື້ນີ້? ຢູ່ເຮືອນກັບແມ່ສອງຄົນ. ມີເອື້ອຍມີອ້າຍບໍ່? ມີເອື້ອຍຜູ້ໜຶ່ງ ອ້າຍຜູ້ໜຶ່ງ ຫາກເພິ່ນຂຶ້ນໄປຢູ່ໄທເບິດແລ້ວ. ໂອ້ ເອື້ອຍອ້າຍເພິ່ນສ້າງຄອບຄົວແລ້ວ? ຍັງ ເອື້ອຍຫາກຳລັງສ້າງ ແຕ່ອ້າຍຫາຍັງ. ໂດຍໆ ຄືເຮືອນຫຼັງນີ້ເປັນເຮືອນຂອງນ້ອງເອງບໍ່? ເຮືອນຂອງພໍ່ເຖົ້າແມ່ເຖົ້າ ເຮືອນມູນຫັ້ນນະ. ເປັນເຮືອນມູນແມ່ນບໍ່? ແມ່ນ. ແຕ່ວ່ານ້ອງຍັງບໍ່ທັນມີເຮືອນເປັນເຈົ້າຂອງບໍ່? ແມ່ນ. ໂອ້ ແບບນີ້ໄດ້ຊະ ຖ້ານ້ອງໄດ້ສົມໝັກສົມຫວັງ ຫຼືວ່າໄດ້ສ້າງຄອບຄົວກັບໃຜສັກຄົນນີ້ຈັ່ງໃດ ວາງແຜນຊິພາກັນຢູ່ໃສບັດນີ້? ຢູ່ລາວກໍໄດ້. ຢູ່ລາວກໍໄດ້. ເຮັດເຮືອນບັດຫຼັງພໍດີຢູ່ຫັ້ນນະ. ຫຼືວ່າຕ້ອງອອກສ້າງເຮືອນຫຼັງໃໝ່ແມ່ນບໍ່? ແມ່ນ. ໂອ້ ໂດຍໆ ແຕ່ຖ້າແບບນີ້ໄດ້ຊະເນາະ ມັນກໍບໍ່ແນ່ບໍ່ນອນ ບາງທີກໍໄດ້ເນື້ອຄູ່ແບບວ່າເພິ່ນອາດຈະມີວຽກມີງານໃນບ້ານໃນເມືອງເພິ່ນຫັ້ນນະ ແລ້ວເພິ່ນມາຢູ່ນຳນ້ອງນີ້ບໍ່ໄດ້ນີ້ ຢາກໄດ້ນ້ອງໄປຢູ່ນຳນີ້ ຊິວ່າແນວໃດຊະ? ໄປຢູ່ນຳກໍໄດ້. ໄດ້ແມ່ນບໍ່? ໂດຍ. ໂອ້ ກໍດີຊະເນາະ ຖືວ່າສະດວກໃນການໄປການມາເນາະ. ຈະສະດວກຢູ່ພີ້ກໍຢູ່ໄດ້ ຫຼືວ່າສະດວກໃຫ້ໄປຢູ່ພຸ້ນກໍໄປໄດ້ເນາະ. ໂດຍ. ໂດຍ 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 ແລ້ວທຸກມື້ນີ້ຊະ ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ອອກວຽກແລ້ວ ເພາະວ່າຊິຂຶ້ນໄປດຳນາຊ່ອຍພໍ່ຢູ່ພະລານໄຊ ພໍ່ເພິ່ນເຮັດນາປີນີ້. ໂອ້ ຢູ່ພະລານໄຊ. ແມ່ນ. ພໍ່ນ້ອງເປັນຄົນທາງນັ້ນບໍ່? ແມ່ນ ເພິ່ນເອົາເມຍໃໝ່ຄົນທາງນັ້ນ ເພິ່ນບອກໄປເຮັດນາຊ່ອຍ ເພິ່ນເຮັດນາປີນີ້. ໂອ້ ອໍ ປີກາຍນີ້ເພິ່ນບໍ່ໄດ້ເຮັດ. ໂດຍ ໂດຍ ກໍຄືພໍ່ນ້ອງກັບແມ່ນ້ອງນີ້ຄືແຍກທາງກັນແລ້ວເນາະ. ໂດຍ ແຍກທາງແຕ່ນ້ອງຍັງນ້ອຍ. ໂດຍ ໂດຍ ອໍ ເພິ່ນເຮັດນາປີນີ້. ໂດຍ. ເລີຍຢາກໃຫ້ລູກສາວທາງນີ້ໄປຊ່ວຍ. ໂດຍ. ໄປບໍ່ບັດນີ້? ໄປ. ມື້ໃດຊິໄປບັດນີ້? ນ້ອງກໍບໍ່ຮູ້ຄືກັນ ເພາະວ່າເພິ່ນຫາກໍປູກກ້າ. ສະແດງວ່າມື້ໃດພ້ອມດຳແລ້ວຈັ່ງຊິໄປເນາະ. ໂດຍ. ໄກບໍ່ເມືອງພະລານໄຊນີ້? ກໍໄກເຕີບ ຂີ່ລົດປະມານຊົ່ວໂມງປາຍຈັ່ງຮອດ. ນ້ອງເຄີຍໄປຈັກເທື່ອແລ້ວ? ໄປຫຼາຍເທື່ອແລ້ວ ໄປແຕ່ນ້ອຍຈົນໃຫຍ່. ໂອ້ ໄປໆມາໆ. ໂດຍ ໂດຍ ກໍຖືວ່າຊິອອກຈາກວຽກ ເມື່ອກ່ອນນ້ອງເຮັດວຽກຢູ່ໃສເມື່ອກ່ອນ? ເຮັດຮ້ານຂາຍແນວກິນ. ອອກມາດົນແລ້ວ? ດົນແລ້ວ ໄດ້ 2-3 ເດືອນລະ. ໂອ້ ກໍຖືວ່າຕອນນີ້ກໍຖືວ່າຕຽມຕົວເນາະ ຖ້າແບບວ່າພໍ່ໂທມາມື້ໃດກໍໜ້າຊິໄດ້ໄປມື້ນັ້ນເນາະ. ໂດຍ. ຄືນ້ອງເຮັດອອກວຽກຈັ່ງຊີ້ໄດ້ໃຊ້ຈ່າຍເງິນຊື້ແຕ່ລະມື້ເດ້ນ້ອງລະ ໄປມາທາງໃດກັນແດ່? ມີແຕ່ແມ່ເພິ່ນຊື້ມາໃຫ້ ແລະ ນ້ອງເຮັດກິນ. ແມ່ເພິ່ນເຮັດວຽກເຮັດງານຫຍັງ? ຂາຍແນວກິນສຸກ. ຂາຍແນວກິນສຸກ ຕອນເຊົ້າກັບຕອນແລງ. ໂອ້ ແມ່ເຮັດເອງບໍ່? ແມ່ນ. ເຮັດນຳບັດ ເຈົ້ານາຍຫັ້ນນະ ໂອ້ ເຮັດແນວຢູ່ແນວກິນ ຕຽມຂອງຂາຍຫັ້ນນະ. ຄິດວ່າແມ່ເພິ່ນເປັນເຊຟເອງ. ແຕ່ທາງນ້ອງກຸກກິກນີ້ ມີພອນສະຫວັນໃນເລື່ອງການເຮັດຢູ່ເຮັດກິນຢູ່ບໍ່? ມີ ເຮັດ ຄືເຮັດກິນໄດ້ແມ່ນບໍ່? ໂດຍ. ໂອ້ ວຽກເຮືອນວຽກຊານນີ້ກໍນ້ອງກໍເຮັດໄດ້ເນາະ. ໂດຍ ເຮັດໄດ້ທຸກຢ່າງ ໄດ້ທຸກຢ່າງເນາະທຸກຄົນ ຍົກເວັ້ນພວກງານໜັກໆເນາະ ເບິ່ງແດ່. ແມ່ນ ຖ້າພວກງານໜັກໆ ຍໍຮອດນ້ອງນີ້ ນ້ອງນີ້ເຮັດບໍ່ໄດ້ເນາະ. ໂດຍ ເບິ່ງຈັ່ງຫຸ່ນແລ້ວ. ໂດຍ ກໍຖືວ່າມາເປີດໃຈໃນມື້ນີ້ນີ້ ກໍຖ້າວ່າມີຜົວເຂົ້າມາລົມນີ້ ກໍຄືຊິມີເວລາຄຸຍດອກເນາະ. ໂດຍ. ໂດຍ ໃນຄວາມສ່ວນຕົວ ອາລົມຂອງນ້ອງກຸກກິກນີ້ເປັນຄົນແບບໃດນ້ອງ? ຄົນໃຈຮ້ອນ. ຕົວນ້ອຍໆນີ້ກໍໃຈຮ້ອນບໍ່? ໂດຍ. ໂອ້ ຄິດວ່າຄົນຫຸ່ນນ້ອຍໆຄືນ້ອງ ແບບຊິເປັນຄົນແບບໃຈເຢັນອີ່ຫຍັງສັກຢ່າງນີ້ນະ ໃຈຮ້ອນບໍ່? ແມ່ນ ຍາມຢາກຮ້າຍໃຈຮ້ອນ. ໂອ້ ສະເພາະເວລາຍາມຢາກຮ້າຍ. ໂດຍ ຄິດໄວ້ບໍ່ ຖ້າວ່າມື້ໃດມື້ໜຶ່ງ ຫຼືອະນາຄົດ ແບບວ່າຢາກໄດ້ສາມີນະ ຢາກໄດ້ຜູ້ບ່າວວ່າ ໂດຍ ຢາກໄດ້ສາມີເຮັດວຽກເຮັດງານຫຍັງແດ່? ເຮັດວຽກເຮັດງານຫຍັງກໍໄດ້. ແນວໃດກໍໄດ້ແມ່ນບໍ່? ໂດຍ ບໍ່ມີແບບຕາຍໂຕເນາະ. ໂດຍ. ແລ້ວແຕ່ເພິ່ນ ຊາວໄຮ່ຊາວນາກໍໄດ້. ຊາວໄຮ່ຊາວນາກໍໄດ້ແມ່ນບໍ່? ໂດຍ. ຄືນ້ອງບໍ່ໄດ້ຈຳກັດວ່າເພິ່ນຕ້ອງລວຍຕ້ອງອີ່ຫຍັງແມ່ນບໍ່? ແມ່ນ. ໂດຍ ເນາະທຸກຄົນ ກໍຖືວ່າເປີດໃຈນີ້ກໍບໍ່ໄດ້ມີຫຍັງມາກມາຍ ທີ່ນ້ອງເພິ່ນຢາກຈຳກັດແດ່ຈັກໜ້ອຍກໍຄື ໜຶ່ງ ເລື່ອງກິນເຫຼົ້າສູບຢາເນາະ. ໂດຍ. ຫຼືວ່າຄົນທີ່ໃຊ້ອາລົມຮຸນແຮງເນາະ. ໂດຍ. ໂດຍ ຄືແລ້ວຢູ່ບ້ານນີ້ບໍ່ໄດ້ເຮັດນາບໍ່ຊະ? ບໍ່ໄດ້ເຮັດ ບໍ່ມີຄົນພາເຮັດ ເພາະວ່າຢູ່ກັບແມ່ສອງຄົນ. ແຕ່ວ່ານາມີບໍ່? ມີ. ອໍ ຂາດແຕ່ແຮງງານຜູ້ຊາຍ. ໂດຍ. ແຕ່ຖ້າອ້າຍມານີ້ຄືຊິໄດ້ເຮັດເນາະ. ໂດຍ. ເຂົ້າໄດ້ໃສມາຈາກໃສບາດນີ້? ກິນເຂົ້າຂານາເອົາ. ໂອ້ ປີໜຶ່ງເພິ່ນໃຫ້ຫຼາຍປານໃດຂານາ? ຄັນແມ່ນວ່າຢູ່ບ້ານນານົກຂຽນກໍໄດ້ 10 ປາຍສອບ. ກຸ້ມບໍ່ 10 ປາຍສອບນະ? ກຸ້ມ ເພາະວ່າຢູ່ກັບແມ່ສອງຄົນ. ມີແຕ່ຄົນຫຸ່ນນ້ອຍໆແມ່ນບໍ່? ກິນຊິບໍ່ຫຼາຍເນາະ. ໂດຍ. ໂອ້ ຖືວ່າກິນຂານາເອົາເນາະ. ແມ່ນ. ຖືວ່າເຂົ້ານ້ຳນີ້ບໍ່ໄດ້ຊື້ແມ່ນບໍ່? ໂດຍ. ມີເນາະທຸກຄົນເນາະ ຢ່າງໜ້ອຍກໍຍັງໄດ້ຂານາເນາະ ມີແຕ່ວ່າຕອນນີ້ກໍຄືຕ້ອງຫາລູກເຂີຍແລ້ວແຫຼະເນາະ. ໂດຍ. ປີນີ້ບໍ່ທັນ ປີໜ້າກໍຍັງດີເນາະ. ໂດຍ. ປີນີ້ກໍຊິບໍ່ທັນເລີຍເລື່ອງການເຮັດໄຮ່ເຮັດນາເນາະ. ໂດຍ. ຖ້າວ່າໄດ້ລູກເຂີຍນີ້ກໍຕ້ອງປີໜ້າແຫຼະ ຖ້າລູກເຂີຍເຮັດນາບໍ່ເປັນນີ້ ທາງແມ່ເພິ່ນກໍຊິຮັບໄດ້ຢູ່ບໍ່ນີ້? ໄດ້. ຮັບໄດ້ແມ່ນບໍ່? ໂດຍ. ນ້ອງເອງຮັບໄດ້ແມ່ນບໍ່? ໂດຍ. ເຮົາກໍບໍ່ຮູ້ດອກເນາະວ່າເພິ່ນຊິ ບາງທີແຕ່ນ້ອຍຈົນໃຫຍ່ເພິ່ນອາດບໍ່ເຄີຍເຮັດນາກໍມີເນາະ. ໂດຍ. ໂດຍ ຫຼັງຈາກວ່າສົມມຸດດຳນາແລ້ວ ນ້ອງວາງແຜນຊິໄປທາງໃດອີກບໍ່? ໃຈກໍຢາກຂຶ້ນໄປເຮັດງານຢູ່ໄທ ແຕ່ຍັງບໍ່ມີບັດ. ໂອ້ ຢາກໄປງານຢູ່ໄທ. ໂດຍ. ຄືຍັງບໍ່ມີບັດ ສະແດງວ່າບໍ່ເຄີຍໄປໄທຈັກເທື່ອ. ແມ່ນ ບໍ່ເຄີຍໄປຈັກເທື່ອ. ເປັນຈັ່ງໃດ ຄວາມຄິດເປັນໃດ ຄືວ່າຢາກໄປທຳງານຢູ່ໄທ? ໄປຫາເງິນມາເກັບໄວ້ ບັດເພື່ອສ້າງຄອບຄົວ. ຫາເງິນເກັບໄວ້ ຊິຫາເງິນເກັບໄວ້ ໂດຍ ໄວ້ສ້າງຄອບຄົວ ເພື່ອອະນາຄົດເຮົານຳ ເພື່ອອະນາຄົດເນາະ. ຢ້ານວ່າ ຖ້າແບບ ຖ້າມີສາມີໃຫ້ສາມີລ້ຽງບໍ່ແມ່ນເນາະ. ຢາກຫາເກັບມ້ຽນຄືກັນ. ແມ່ນ ໂອ້ ໂດຍ ເພື່ອອະນາຄົດຂ້າງໜ້າ ບໍ່ຮູ້ວ່າມັນຊິເປັນແນວໃດ. ໂດຍ ຖ້ານ້ອງເຮັດໄດ້ຕາມນ້ອງຄິດນີ້ ກໍຖືວ່າເປັນອັນດີເດີນ້ອງຫຼ້າເດີ. ຈັ່ງໃດກໍສູ້ໆ ຂໍໃຫ້ໄດ້ຫັ້ນແຫຼະ. ຢາກໄປໄທເນາະ. ໂດຍ ວາງແຜນຢູ່ບໍ່ວ່າຊິໄປເຮັດງານຫຍັງຢູ່ໄທ? ເຮັດງານຫຍັງກໍໄດ້ ພວກເສີບພວກຫຍັງກໍໄດ້ເບິດ ແມ່ບ້ານກໍໄດ້. ແມ່ບ້ານນ້ອງເຮັດໄດ້ບໍ່? ໄດ້. ຊິໄດ້ບໍ່ງານແມ່ບ້ານໂຕນ້ອຍໆນີ້? ໄດ້ ເພາະວ່ານ້ອງເຄີຍໄປເຮັດແລ້ວ. ເຄີຍເຮັດຢູ່ໃສ? ຢູ່ເມືອງຊົນ. ໂອ້ ເຮັດຢູ່ງານບ້ານຢູ່ລາວເຮົານີ້. ແມ່ນ. ໄຫວແມ່ນບໍ່? ໄຫວ ເພາະວ່າໄປເຮັດງານແມ່ບ້ານ 5-6 ເດືອນ. ຕັ້ງແຕ່ໃຫຍ່ເປັນສາວມານີ້ ເຄີຍເຮັດງານຫຍັງແດ່ມາແດ່? ພວກເປັນແມ່ບ້ານ ແລ້ວກະຮັບຈ້າງດຳນາ. ຮັບຈ້າງດຳນາ. ປີນີ້ໄດ້ໄປບໍ່ ຮັບຈ້າງດຳນາປີນີ້? ດຽວນີ້ແບບບໍ່ຄ່ອຍໄດ້ໄປ ເພາະວ່າເຮັດນາໂຕເອງຫັ້ນນະ. ພໍ່ພາເຮັດ. ໂດຍ ໄປເຮັດນຳເພິ່ນ. ເອົາແຮງໄວ້ໄປສູ້ງານໂຕເອງເນາະ. ໂດຍ. ບາງທີຮັບຈ້າງແຕ່ໝູ່ ບັດຮອດງານໂຕເອງບັດບໍ່ມີແຮງ ຫ້ວຍ ງານໂຕເອງມັນຊິບໍ່ເດີນເດ້ບັດນີ້ເນາະ. ໂດຍ. ເວລາອັນນ້ອງໄປເຮັດງານທາງພໍ່ ເວລາເປັນເຂົ້າເປັນນ້ຳມາ ພໍ່ປັນໃຫ້ຢູ່ບໍ່? ປັນ ເພິ່ນໃຫ້ ບາງເທື່ອກໍບໍ່ໄດ້ຂຶ້ນໄປເຮັດໃສ່ເພິ່ນ ເພິ່ນກໍໃຫ້. ໂອ້ ໂດຍ ເນາະ ດີໆ ຊັ້ນເນາະທຸກຄົນເນາະ. ກໍຖືວ່າແຫຼະທຸກຄົນເນາະ ກໍຄືຕອນນີ້ ຄືນ້ອງເພິ່ນກໍຍັງບໍ່ເຮັດງານ ຖ້າວ່າຊິໄປເຮັດງານ ເພິ່ນ ມັນມີງານຍາມໄຮ່ຍາມນາຢູ່ເນາະ. ໂດຍ. ຖ້າເປັນໄປໄດ້ຢາກລົງໄປໄທ. ແມ່ນ ຢາກລົງໄປໄທ. ຢາກລົງໄປເຮັດງານ. ຖ້າວ່າເລື່ອງໃນການລົງໄປໄທ ຖ້າວ່າໜຸ່ມໆນີ້ ຢາກໄດ້ນ້ອງໄປຢູ່ນຳ ແບບວ່າເປັນຜົວເປັນເມຍນີ້ນະ ນ້ອງຊິວ່າແນວໃດ? ໄດ້. ໄດ້ແມ່ນບໍ່? ໂດຍ. ຕ້ອງໃຫ້ເພິ່ນມາສູ່ຂໍແມ່ນບໍ່? ໂດຍ. ທາງແມ່ເພິ່ນກໍພ້ອມທີ່ຈະມີລູກເຂີຍແລ້ວ? ພ້ອມແລ້ວ. ກໍຄືຕົວນ້ອງເອງກໍພ້ອມແມ່ນບໍ່? ໂດຍ. ເປັນຈັ່ງໃດ ອາຍຸ 18 ປີ ຄືວ່າຢາກສ້າງຄອບຄົວແລ້ວນ້ອງລະ? ແບບ ເປັນຈັ່ງໃດ? ເວົ້າບໍ່ຖືກເລີຍ. ເວົ້າບໍ່ຖືກເລີຍ. ໂດຍ. ຮູ້ແຕ່ວ່າຕອນນີ້ຢາກສ້າງແມ່ນບໍ່? ເລີ່ມໃຫຍ່ແລ້ວ ກໍເລີ່ມຢາກສ້າງຄອບຄົວ. ຢາກສ້າງຢາກສາຕັ້ງແຕ່ອາຍຸນ້ອຍຂຶ້ນໄປແມ່ນບໍ່? ໂດຍ. ຊິໄດ້ມີປະສົບການຫຼາຍເນາະ. ໂດຍ. ຄືນ້ອງອາຍຸ ໂດຍຄວາມທີ່ວ່າເປັນສາວໄວລຸ້ນນີ້ ແຕ່ລະມື້ກໍໄດ້ໄປຫຼິ້ນໄປທ່ຽວທາງໃດຢູ່ບໍ່? ບໍ່ເຄີຍໄດ້ໄປ ຢູ່ແຕ່ເຮືອນ. ຢູ່ແຕ່ເຮືອນນີ້? ໂດຍ. ມັນກໍບໍ່ມ່ວນແຫຼະ ຢູ່ແຕ່ໃນເຮືອນ ຈະຕ້ອງໄປສັງສັນຫຍັງ. ບາງເທື່ອກໍຢູ່ຜູ້ດຽວ. ຢູ່ຜູ້ດຽວກໍຢູ່? ໂດຍ. ບໍ່ມີໝູ່ບໍ່ມີຫຍັງບໍ່ຊະ? ບໍ່ ຫາກດົນໆມາຫຼິ້ນນຳເທື່ອໝູ່ກະ. ໂອ້ ດົນໆໝູ່ຈະມາຫາແມ່ນບໍ່? ໂດຍ. ໝູ່ເຄີຍຊວນບໍ່ ໄປບໍ່ເຮີ້ຍ ໄປກິນດື່ມຢູ່ຮ້ານນັ້ນຮ້ານນີ້ ເຄີຍຊວນຢູ່ບໍ່? ເຄີຍຊວນຢູ່ ແຕ່ກໍບໍ່ໄປ ບາງເທື່ອກໍໄປ ບາງເທື່ອກໍບໍ່ໄປຫັ້ນນະ. ແລ້ວແຕ່ອາລົມ ແລ້ວແຕ່ເຂັມຊິໝູນເນາະ. ໂອ້ ໂດຍໆ ເວລາໄປຫຼິ້ນ ສົມມຸດມື້ໃດມື້ໜຶ່ງໄປຫຼິ້ນ ບໍ່ມີບໍ່ຄົນມາຈີບນ້ອງຊະ? ບໍ່ມີ. ບໍ່ມີ. ດ້ວຍຄວາມສ່ວນໂຕນ້ອງ ຖ້າວ່າຢາກສ້າງຄອບຄົວອີ່ຫຼີຫັ້ນນະ ມັກໃນໃຈຢາກໄດ້ອາຍຸຫຼາຍປານໃດພຸ້ນເນາະ? ປະມານ 30 ປາຍ 20 ປາຍກໍໄດ້. ອາຍຸປະມານນີ້ແມ່ນບໍ່? ໂດຍ. ຢາກຖາມແບບວ່າ ຖ້າວ່າລຸ້ນແບບວ່າ 50-60 ນີ້ນະ ນ້ອງໄດ້ບໍ່? ໄດ້. ເອົາເປັນຜົວເປັນເມຍກໍໄດ້ບໍ່? ໄດ້. ໝັ້ນໃຈຕົວເອງເນາະ? ໂດຍ ໝັ້ນໃຈຕົວເອງ 100. 100 ເນາະ? ໂດຍ. ໂດຍ ເຮົາຕ້ອງຖາມໃຫ້ແນ່ໃຫ້ນອນເນາະ. ເອົາງ່າຍໆ ກໍຄືຕັ້ງແຕ່ເຮັດຢູທູບມາ ຫຼືເປີດໃຈຜູ້ສາວມານີ້ ສ່ວນຫຼາຍຈະມີແຕ່ 50 60 ເນາະ. ບາງທີໄດ້ 70 ກໍຍັງມີເດ້ ທີ່ເພິ່ນມາຫາແບບວ່າຢາກໄດ້ຜູ້ສາວລາວໄປເປັນລູກເປັນເມຍນີ້ນະ. ຄືນ້ອງບໍ່ໄດ້ຈຳກັດອາຍຸ ວ່າງ່າຍກັນເນາະ. ໂດຍ. ເອົາແຄ່ອາຍຸ 20 ຂຶ້ນໄປເນາະ. ໂດຍ. ພໍ່ຮ້າງພໍ່ໝ້າຍ ຫຼືຕິດຫຍັງກໍໄດ້. ໂດຍ. ຖ້າເພິ່ນມີລູກ ທາງນ້ອງກໍຊິຮັບລູກເພິ່ນໄດ້ບໍ່? ຮັບໄດ້. ຄັນແມ່ນຮັບພໍ່ເຂົາໄດ້ ກໍຮັບລູກເຂົາໄດ້ຄືກັນ. ຖ້າໃນກໍລະນີ ຢາກຖາມຫຼິ້ນໆ ຊະເນາະ ແບບວ່າ ຄືນ້ອງກັບພໍ່ເພິ່ນນີ້ມັກຮັກກັນ ແຕ່ວ່າທາງລູກເພິ່ນບໍ່ພ້ອມນີ້ ຈະຊິວ່າແນວໃດ? ນ້ອງກະບໍ່ຮູ້ຈັກຄືກັນ ບໍ່ຮູ້ຈັກຄຳຕອບເລີຍ. ອັນນີ້ຖາມເພື່ອໄວ້ເນາະ ບາງທີມັນອາດຈະມີ ແຕ່ຄືວ່າຫັ້ນແຫຼະ ຖ້າວ່າທາງພໍ່ເພິ່ນມັກ ແຕ່ລູກບໍ່ເຫັນດີນຳນີ້ກະ ການຕັດສິນໃຈນີ້ຕ້ອງຂຶ້ນຢູ່ກັບພໍ່ເພິ່ນເນາະ. ໂດຍ. ຄືນ້ອງນີ້ ຖ້າຜູ້ໃດມັກນ້ອງ ເພິ່ນຮັກນ້ອງແທ້ນີ້ ນ້ອງກະຍິນດີຕອບຮັບຄືນເນາະ. ໂດຍ. ໂດຍໆ ນ້ອງກຸກກິກ ສາວເຊໂນ ອາຍຸ 18 ປີເນາະ. ໂດຍ. ເປີດໃຈໃນມື້ນີ້ ຄືເພິ່ນນີ້ພ້ອມສ້າງຄອບຄົວ ກໍບໍ່ໄດ້ວ່າມາເປີດມື້ນີ້ ມື້ອື່ນແລ້ວຊິມາຂໍ ບໍ່ແມ່ນເນາະທຸກຄົນເນາະ. ຄືນ້ອງເພິ່ນກໍໄດ້ລະບຸໄວ້ວ່າ ຂໍເບິ່ງໃຈກັນປະມານ 5-6 ເດືອນເນາະ. ໂດຍ. ຫຼືວ່າຖ້າຄຸຍກັນໄວ ຕົກລົງກັນໄວ ອາດຈະບໍ່ຮອດກໍມີ ຫຼືວ່າຖ້າບາງຄົນຄຸຍກັນແບບຍັງບໍ່ເຂົ້າໃຈກັນ ກໍອາດຈະກວ່ານັ້ນກໍມີເນາະ. ໂດຍ. ເພາະວ່າມັນບໍ່ແນ່ບໍ່ນອນເນາະທຸກຄົນ. ອັນນີ້ຄືນ້ອງເພິ່ນກໍໃຫ້ແບບວ່າຈຳກັດແບບຄ່າວໆຫັ້ນແຫຼະທຸກຄົນເນາະ. ເພາະວ່າຍັງບໍ່ໄດ້ທັນເປີດໃຈລົມກັບຜູ້ໃດເນາະ. ໂດຍ. ກໍມາລຸ້ນກັນວ່າ ແຫຼະ ບັດໄດ້ລົມຊິຮູ້ດອກວ່າ ຄົນທີ່ເຂົ້າມາເຮົານີ້ເພິ່ນຫວັງດີກັບເຮົາບໍ່ ຫຼືວ່າເພິ່ນຄິດກັບເຮົາແບບຊູ້ສາວບໍ່ ຫຼືວ່າຄິດວ່າລູກເຕົ້າບໍ່ເນາະ. ຈັ່ງໃດ ຖ້າວ່າເພິ່ນຢາກຕິດຕໍ່ນ້ອງເດ້ຊະ ມີຫຍັງ ທາງຕິດຕໍ່ໃຫ້ທາງໜຸ່ມເພິ່ນ? ມີລາຍ. ລາຍອັນດຽວບໍ່? ກັບວັອດແອັບ. ລາຍ ວັອດແອັບ. ໂດຍ. ເຟສນີ້ບໍ່ໄດ້ຫຼິ້ນບໍ່? ບໍ່ໄດ້ສູ່ຫຼິ້ນ. ບໍ່ໄດ້ສູ່ຫຼິ້ນ. ໂດຍ. ຖ້າມີເຫດຈຳເປັນອີ່ຫຼີ ແບບວ່າເພິ່ນຢາກໄດ້ເຟສນ້ອງເດ້ຊະ ໃຫ້ໄດ້ບໍ່? ໄດ້. ບາງທີເນື້ອຄູ່ເນາະ ບາງທີເນື້ອຄູ່ນ້ອງອາດຈະບໍ່ຫຼິ້ນແອັບ ອາດຈະບໍ່ຫຼິ້ນລາຍ ແຕ່ວ່າເພິ່ນອາດຈະຫຼິ້ນເຟສກໍມີ. ອັນນີ້ຖືຖາມໄວ້ທຸກຄົນເນາະ ຖ້າວ່າມີເຫດຈຳເປັນວ່າ ມັກນ້ອງແຮງ ຢາກຮູ້ຈັກນ້ອງແຮງ ແຕ່ວ່າອ້າຍຫຼິ້ນເຟສຫຼິ້ນຫຍັງນີ້ເນາະ. ໂດຍ. ກໍສາມາດໃຫ້ໄດ້ຢູ່ເນາະ. ໂດຍ. ກໍຄືບາງທີ ຄືວ່າຕົວນ້ອງນີ້ບໍ່ມັກຫຼິ້ນເຟສເນາະ. ໂດຍ. ຫຼັກໆຄືຫຼິ້ນລາຍກັບວັອດແອັບ. ໂດຍ. ຖ້າວ່າສະດວກກໍຢາກແຈກເຟສ ແຈກລາຍກັບວັອດແອັບເນາະ ມັນຈັ່ງສະດວກໃນການຄຸຍກັນເນາະ. ໂດຍ. ໂດຍ. ເອົ້າ ທຸກຄົນເນາະ ກໍມີແຕ່ຕາມນັ້ນແຫຼະ ໜຸ່ມໂສດເຮົາ ບໍ່ວ່າຊິເປັນໜຸ່ມໄທໜຸ່ມລາວ ກໍຄືນ້ອງນີ້ກໍສາມາດຮັບໄດ້ຄຸຍໄດ້ເນາະ. ໂດຍ. ກໍຕິດຕາມແຫຼະທຸກຄົນ ຖ້າວ່າຜູ້ໃດເບິ່ງຄລິບນີ້ແລ້ວຕົ້ນຈົນຈົບ ຄິດວ່າເລື່ອງທີ່ນ້ອງກິກເວົ້າມານີ້ ຕົງຕາມສະເປັກຂອງໃຜ ກໍທັກທາຍເຂົ້າມາຈີບນ້ອງເພິ່ນໄດ້. ເລື່ອງຫົວໃຈກະຂຶ້ນຢູ່ກັບນ້ອງກັບໜຸ່ມໂສດນັ້ນແຫຼະເນາະ ຊິລົມກັນແນວໃດ ຕົກລົງກັນແນວໃດເນາະ. ທາງເຮົາກະຊິໄດ້ເປັນສື່ແຄ່ສ່ຳນີ້ແຫຼະທຸກຄົນ ເປັນສື່ໃຫ້ແບບວ່າໃຫ້ຄົນທາງອື່ນທາງໄກໃຫ້ຮູ້ວ່ານ້ອງນີ້ໂສດ ແລ້ວກະເປີດໃຈຫາຄູ່ຊີວິດເນາະ. ໂດຍ. ໂອເຄທຸກຄົນເນາະ ທາງບ່າວສີລັດເອງກະຊິບໍ່ເວົ້າຫຍັງຫຼາຍທຸກຄົນເນາະ ກະຊິຂໍຈົບຄລິບໄວ້ສ່ຳນີ້ກ່ອນ. ມື້ໜ້າມື້ໃນຈັ່ງມາອັບເດດໃຫ້ FC ໄດ້ຮັບຮູ້ໃໝ່ວ່ານ້ອງເພິ່ນນີ້ຊິເຈີເນື້ອຄູ່ທາງໃດເນາະ. ກໍເປັນກຳລັງໃຈໃຫ້ນ້ອງກຸກກິກພົບພໍ້ເນື້ອຄູ່ທີ່ດີ ໃຫ້ໄດ້ສົມມັກສົມຫວັງສົມດັ່ງໃຈເນາະ. ໂດຍ ໂອເຄ ນ້ອງຫຼ້າ ສະບາຍດີ. ໂດຍ ສະບາຍດີ.